ກະມື້ນີ້ກະວັນທີ 28 ວັນອາທິດພີ່ນ້ອງ ວັນເດືອນ 9 ກະອາທິດສຸດທ້າຍພີ່ນ້ອງ ອາທິດນີ້ ເດືອນ 9 September 28 2025 the last week of the September ວັນທີມັນ ເດືອນສຸດທ້າຍພີ່ນ້ອງ. ຂອບຄຸນພະເຈົ້າທີ່ມີໂອກາດ ແຕ່ມື້ນີ້ກໍເຂົ້າມາໃນໂບດໃນວິຫານອີກພີ່ນ້ອງ ມາແບ່ງປັນນະມັດສະການພະເຈົ້າ ແບ່ງປັນພະວັດຈະນະພະເຈົ້າ ຝາກຄວາມຄິດຮອດຄິດເຖິງ ຖາມຂ່າວຖາມຄາວພີ່ນ້ອງ ທັງໃກ້ທັງໄກ. ທີ່ນີ້ກໍຈາກຄຣິສຕະຈັກ New Beginning Lao Baptist Church ຄືເກົ່າພີ່ນ້ອງ. ກະຜູ້ເກົ່າກະມາເປີດລາຍການແຕ່ເຊົ້າມື້ນີ້ກະດີ ກະຂອບຄຸນພະເຈົ້າພີ່ນ້ອງ ຈະມີໂອກາດໄດ້ພົບກັນອີກ. ມື້ນີ້ກະມື້ໜຶ່ງທີ່ເປັນວັນ ເພິ່ນເວົ້າວ່າບ້ານເຮົາວ່າ ພາສາພໍ່ແມ່ເຮົາວ່າເລີກງາມຍາມດີ ເພິ່ນວ່າ. ແມ່ນ ຂອບຄຸນພະເຈົ້າ ມື້ນີ້ກະຍາມດີທຸກໂອກາດພີ່ນ້ອງ. ບໍ່ມີຍາມຮ້າຍອັນໃດດອກ ແຕ່ວ່າເປັນເລື່ອງທີ່ດີທີ່ຍັງມີໂອກາດໄດ້ມານະມັດສະການພະເຈົ້າ. ຂອບຄຸນພະເຈົ້າພີ່ນ້ອງ. ແຕ່ວ່າຖ້າພີ່ນ້ອງມີໂອກາດ ກະຜູ້ບໍ່ໄດ້ໄປໂບດໄປເຊີດ ຢູ່ໃນນີ້ກະໄປໂບດທັງປະເທດໃນນີ້ ຕາເວັນຕົກ ເພິ່ນວ່າທາງພາກຕາເວັນຕົກ ທາງພາກຕາເວັນອອກກຳລັງນອນພີ່ນ້ອງ. ແຕ່ບາງຄົນກໍບໍ່ໄດ້ນອນ ໄປຈັບກົບຈັບຂຽດພີ່ນ້ອງ ໄປເບິ່ງປາລົງຕອນລົງໄຊພີ່ນ້ອງ. ຝົນຕົກໃນຍາມນີ້ເນາະ ປາຝົນຕົກຮຳມັນນະ ເຂົາກຳລັງກົງກຳລັງອັນນະ ຕົກຮ່ວງລົງໄປ. ດຽວນີ້ກະບາງຄົນກະກ່ຽວແລ້ວ. ຂອບຄຸນພະເຈົ້າພີ່ນ້ອງ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ ຈະຜູ້ໄດ້ປູໄດ້ປາ ເຮັດປາແດກປານາຍປີນີ້. ອັນນັ້ນລະ ຂອບຄຸນພະເຈົ້າພີ່ນ້ອງ. ຈະນັ້ນຈຶ່ງ ທັງນີ້ກໍມີໂອກາດເປີດພະວັດຈະນະຂອງພະເຈົ້າມາແບ່ງປັນກັບພີ່ນ້ອງອີກ ເພື່ອວ່າກິດຈະການງານຂອງຄຣິສຕະຈັກກໍຢູ່ໃນໂບດໃນວິຫານ ກໍມີໜ້າທີ່ທີ່ຈະຕ້ອງແບ່ງປັນພະວັດຈະນະຂອງພະເຈົ້າ ເພາະວ່າຄິດຮອດຄິດເຖິງພີ່ນ້ອງຫຼາຍຄູ່ຫຼາຍຄົນພີ່ນ້ອງ ທີ່ທັງໆທີ່ຜູ້ເຊື່ອ ແລະ ຜູ້ທີ່ບໍ່ທັນໄດ້ເຊື່ອ ກໍຢາກໃຫ້ຮູ້ຈັກກັບພະເຈົ້າ. ສະນັ້ນ ມື້ນີ້ຝາກເຖິງພີ່ນ້ອງຜູ້ທີ່ໄປໂບດໄປວິຫານ ພະເຈົ້າເປັນຄຣິສຕຽນນີ້ກໍດີ ຢ່າລືມ ເຖິງວ່າຕໍ່ໜ້າເຫດການທີ່ເກີດຂຶ້ນໃນປັດຈຸບັນນີ້ ພີ່ນ້ອງກໍຫຼຽວເຫັນ ພີ່ນ້ອງກໍໄດ້ຟັງວິທະຍຸ ໄດ້ຍິນຂ່າວ ໄດ້ເຫັນໃນອັນນະ ໂທລະທັດ ຫຼືໃນອັນນະ ເທເລໂຟນຂອງພີ່ນ້ອງ ຂ່າວເສິກເສືອເໜືອໃຕ້ ເຖິງວ່າຫຼາຍຢ່າງເກີດຂຶ້ນພີ່ນ້ອງ ໃນທຸກຫົນທຸກແຫ່ງ. ສະນັ້ນຈຶ່ງວ່າ 2-3 ວັນຜ່ານມານີ້ກໍມີກອງປະຊຸມຜູ້ນຳໂລກມາເວົ້າເລື່ອງຫຼາຍຢ່າງ ສ່ວນຫຼາຍກໍເວົ້າເລື່ອງເສິກສົງຄາມທີ່ເກີດຂຶ້ນໃນໂລກນີ້. ເອແມນ ຂອບຄຸນພະເຈົ້າ. ຈັ່ງເຮັດແນວໃດ ເອົາມາເວົ້າກັນ ມາໂຕ້ວາທີກັນ ເພາະວ່າເຮັດແນວໃດເສິກສົງຄາມມັນເກີດຂຶ້ນ ເຂົາເຈົ້າກໍດ່າກັນ ແມ່ນຫຍັງກະຖືກລຶກນ້ອງ. ເອແມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າ ນັ້ນນະ ເສິກມັນເກີດຂຶ້ນຫຼາຍບ່ອນ ເສືອເກີດຂຶ້ນຫຼາຍບ່ອນ ປະເທດລາວ ປະເທດໄທ ປະເທດຂະເໝນ ອີຣັກ ອີຣານ ປະເທດອິດສະຣາແອນ ໂຊວຽດ ຣັດເຊຍ ຢູເຄຣນ ເອີຣົບ ໂອ້ ພີ່ນ້ອງ ເກີດໄປທຸກບ່ອນພີ່ນ້ອງ. ບາງຄົນກໍຢາກຟັງຢາກເບິ່ງວ່າມັນເປັນໄປໃດ ຄືກັນເຮົາກໍເບິ່ງໄກ່ຕີໄກ່ຫັ້ນແຫຼະເນາະ. ບາງຄັ້ງກໍຮູ້ຈັກມັນຢູ່ ໄກ່ມັນເຈັບ ຄົນຕີມວຍຄືກັນ ເຂົາຕີມວຍກໍຮູ້ຈັກຢູ່ເຂົາເຈັບ ຫາກແຕ່ຢາກເບິ່ງຫັ້ນແຫຼະພີ່ນ້ອງ. ບາງຄົນກໍຈົນຕີໂທລະທັດເອງຖິ້ມກໍມີນະ. ເອແມນ ຂອບຄຸນພະເຈົ້າ. ອັນນີ້ຄືການເສິກສົງຄາມເກີດຂຶ້ນ ໂອ້ ຈັ່ງວ່າມັນເປັນແນວໃດ. ອັນນັ້ນຈັ່ງວ່າໃຫ້ອະທິຖານເຜື່ອພີ່ນ້ອງ ແຕ່ມື້ນີ້ຜູ້ຂ້າຈຶ່ງວ່າຈະມາແບ່ງປັນພະວັດຈະນະຂອງພະເຈົ້າ. ມີເລື່ອງໜຶ່ງທີ່ສຳຄັນທີ່ສຸດສຳລັບຊາວຄຣິສຕຽນ ພີ່ນ້ອງ. ເລື່ອງທີ່ສຳຄັນ ແຕ່ວ່າໃຫ້ພີ່ນ້ອງເປັນ ຖ້າເປັນຄຣິສຕຽນນະ ເຊື່ອພະເຈົ້າ ເຊື່ອພະເຢຊູຄຣິດ ຫຼີກລ່ຽງບໍ່ໄດ້ພີ່ນ້ອງ. ສະນັ້ນສາສະໜາພຸດເຂົາເຊື່ອພະເຈົ້າກະພຸ້ນ ພວກຄົນສາສະໜາພຸດກະຫຼັ່ງໄປປະເທດອິນເດຍພຸ້ນ ໄປເບິ່ງບ່ອນພະພຸດທະເຈົ້າເກີດເຂົາວ່າ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຊາວຄຣິສຕຽນເຮົາຄືກັນ ໃຫ້ລະນຶກເຖິງວ່າປະເທດອິດສະຣາແອນເປັນປະເທດທີ່ບ່ອນອົງພະເຢຊູຄຣິດມາບັງເກີດຢູ່ໃນທີ່ນັ້ນພີ່ນ້ອງ. ສະນັ້ນພີ່ນ້ອງເປັນຄຣິສຕຽນທັງຫຼາຍ ກໍລະມື້ນີ້ຜູ້ຂ້າຈຶ່ງວ່າ ບອກວ່າ ໃຫ້ລວມພະລັງພວກຊາວຄຣິສຕຽນທັງຫຼາຍ ຮຽກຮ້ອງໃຫ້ຊາວຄຣິສຕຽນທັງຫຼາຍ ສຳລັບໃຫ້ລວມໃຈກັນ ສຳລັບອະທິຖານເຮັດຫຍັງກໍແລ້ວແຕ່ ເພື່ອປະເທດອິດສະຣາແອນພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ເພາະວ່າປະເທດອິດສະຣາແອນເປັນປະເທດທີ່ພະເຈົ້າຊົງເລືອກຊົນຊາດຢິວ ເປັນໄພ່ພົນຂອງພະເຈົ້າ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າຊາວຄຣິສຕຽນທັງຫຼາຍຕ້ອງລວມພະລັງໃຈ ຈິດໃຈ ເພື່ອອະທິຖານ ເພື່ອຫຍັງກໍແລ້ວແຕ່ ເພື່ອຊົນຊາດອິດສະຣາແອນ ເພາະວ່າ ເປັນຫຍັງຈັ່ງວ່າຊັ້ນ? ເພາະວ່າຄົນຄຣິສຕຽນນີ້ກໍຕ້ອງ ອັນເພື່ອນະ ພາສາອັງກິດວ່າ Christian Unite for Israel ນະ ຈັ່ງວ່າຄຣິສຕຽນລວມຕົວກັນເພື່ອຊົນຊາດອິດສະຣາແອນ. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ພວກເຮົາທີ່ເປັນຄຣິສຕຽນອະທິຖານເພື່ອຫຍັງກໍແລ້ວແຕ່ ເພື່ອຊົນຊາດອິດສະຣາແອນ ເພາະວ່າຊົນຊາດອິດສະຣາແອນເປັນຊົນຊາດກົກເຫງົ້າ ເປັນບຸດລູກກົກນະ ຂອງພະເຈົ້າ ທີ່ໃຫ້ເປັນຊົນຊາດທີ່ເກີດຂຶ້ນໃນໂລກນີ້ ແລະ ເປັນບ່ອນທີ່ອົງພະເຢຊູຄຣິດມາບັງເກີດຢູ່ໃນພື້ນແຜ່ນດິນຕອນນັ້ນ ໃນຊົນຊາດຢິວນັ້ນ. ເອເມນ ຂອບຄຸນພະເຈົ້າ. ສະນັ້ນວ່າລາງຄົນຢູ່ ບໍ່ຄິດເຖິງເລື່ອງຈັ່ງຊີ້ນະ ແຕ່ຕ້ອງຄິດເຖິງພີ່ນ້ອງ ເພາະພະຄຳພີໄດ້ກ່າວໄວ້ ເຮົາຜູ້ເຊື່ອພະເຈົ້ານະ ຕ້ອງໄດ້ຮູ້ຈັກທີ່ມາຂອງພະເຈົ້າ ຄືຄວາມພົ້ນມາແຕ່ໃສນະ. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າຫຼາຍສາສະໜາເຂົາກໍຊອກຄົ້ນຫາບ່ອນໄປບ່ອນມາຂອງທີ່ເຂົາເຊື່ອ. ສະນັ້ນເຮົາເປັນຄຣິສຕຽນເຊື່ອພະເຈົ້າ ຜູ້ຊົງສ້າງໂລກນີ້ ໃຫ້ຕ້ອງຮູ້ຈັກວ່າ ປະເທດຊາດ ຊົນຊາດຂອງພວກເຮົາເກີດຈາກພະເຈົ້າທີ່ຊົງມາບັງເກີດໃນໂລກນີ້ ຄືປະເທດອິດສະຣາແອນພີ່ນ້ອງ. ສະນັ້ນປະເທດຊົນຊາດຢິວເປັນຊົນຊາດທີ່ນຳເອົາຄວາມພົ້ນມາເຖິງທຸກຊົນຊາດໃນໂລກນີ້. ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າ ເຮົາຕ້ອງອະທິຖານເພື່ອຊຸກຍູ້ສົ່ງເສີມ. ສະນັ້ນໃນພະຄຳພີປະຖົມມະການບົດທີ 12 ຂໍ້ 3 ຈຶ່ງວ່າ ໃຫ້ພີ່ນ້ອງເບິ່ງນຳກັນວ່າ ໃນປຶ້ມປະຖົມມະການບົດທີ 12 ຂໍ້ 3 ເຮົາຈະອວຍພອນຜູ້ທີ່ອວຍພອນເຈົ້າ ແຕ່ເຮົາຈະສາບແຊ່ງຜູ້ທີ່ສາບແຊ່ງເຈົ້າ. ທຸກຊົນຊາດໃນໂລກຈະຂໍໃຫ້ເຮົາອວຍພອນພວກເຂົາ ເໝືອນດັ່ງທີ່ເຮົາໄດ້ອວຍພອນໃຫ້ພວກເຈົ້າ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ. ຂອບຄຸນສຳລັບພະອົງຊົງເປັນພະເຈົ້າຜູ້ຊົງໂຜດ ຜູ້ຊົງເອົາຄວາມລອດພົ້ນ ເອົາທຸກສິ່ງສາລະພັດເຂົ້າມາໃນໂລກນີ້. ພະອົງເປັນຜູ້ເຂົ້າມາບັງເກີດເພື່ອຊຳລະຄວາມຜິດຄວາມບາບ ເພື່ອລ້າງບາບຂອງໝູ່ຂ້ານ້ອຍ ເພື່ອໃຫ້ໝູ່ຂ້ານ້ອຍໄດ້ພົ້ນຈາກບາບກຳ ແລະ ໄດ້ຮັບພະພອນທີ່ພະອົງຊົງປະທານໃຫ້ໃນທຸກໆວັນ ທຸກຫົນທຸກແຫ່ງ. ມີພື້ນແຜ່ນດິນຢູ່ກໍເພາະພະອົງຊົງເປັນຜູ້ສ້າງ. ຂໍຂອບຄຸນພະອົງສຳລັບຊົນຊາດອິດສະຣາແອນທີ່ເປັນຊົນຊາດທີ່ຢືນຢູ່ໃນແຜ່ນດິນໂລກນີ້ ເພື່ອໃຫ້ເຫັນສະຫງ່າລາສີຂອງພະເຈົ້າ, ເຫັນສະຫງ່າລາສີຂອງພະອົງຜູ້ຊົງສ້າງ, ຜູ້ຊົງໃຫ້ສາລະພັດສິ່ງ ສະພາບພອນ, ຄວາມລອດພົ້ນ ແລະ ທຸກສິ່ງທຸກຢ່າງ ໂດຍພະອົງ ແລະ ມາຈາກພະອົງ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ພີ່ນ້ອງ ນີ້ແຫຼະພີ່ນ້ອງ ແຕ່ວ່າໃຜກໍແລ້ວແຕ່ ຄູ່ມື້ນີ້ ຜູ້ ຂ້າເບິ່ງຢູ່ໃນ UN ກໍຫຼາຍປະເທດກໍປະນາມໄລ່ຕີຂ້າອິດສະຣາແອນ ຄົນຊາດອິດສະຣາແອນ ພວກຜູ້ນຳອິດສະຣາແອນຂຶ້ນໄປປະກາດກັບຄົນທັງຫຼາຍຢູ່ໃນຫ້ອງປະຊຸມກຳລັງອອກ. ເອແມນ ຂອບຄຸນພະເຈົ້າ. ພີ່ນ້ອງຄຣິສຕຽນເຮົານີ້ ມາເຫັນເຫດການມັນເປັນຈັ່ງຊັ້ນນະ. ໃນເວລານີ້ພວກທ່ານຄິດອະທິຖານເຜື່ອບໍ່? ອະທິຖານເຜື່ອປະເທດອິດສະຣາແອນ ພີ່ນ້ອງ. ອະທິຖານເຜື່ອເຂົາ ໃຫ້ເຂົາເຈົ້າໄດ້ຮັບໄຊຊະນະ ໃຫ້ເຂົາເຈົ້າມີພື້ນແຜ່ນດິນ ຮັກສາພື້ນແຜ່ນດິນຂອງການາອານນັ້ນໄວ້ຈົນຕະຫຼອດໄປ. ເອແມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ເຫັນພີ່ນ້ອງເຫັນທຸງອັນກາລາວນີ້ ເໝືອນກັນກັບອັນນີ້ແຫຼະ ນ້ອຍໆ ມັນ ຜູ້ຂ້າບໍ່ມີຕົວໃຫຍ່ມາ. ທຸງຊາດອິດສະຣາແອນເປັນ ພີ່ນ້ອງເຫັນແຕ່ມັນເປັນກາສີ່ຫຼ່ຽມຫົກຫຼ່ຽມມັນນັ້ນແຫຼະ. ແຕ່ເປັນທຸງຂອງກະສັດເດວິດທີ່ພະເຈົ້າ ທີ່ຕັ້ງເປັນກະສັດທີ່ພະເຈົ້າເອົາເປັນຜູ້ທີ່ກອບກູ້ອິດສະຫຼະພາບຂອງປະເທດອິດສະຣາແອນມາເຖິງທຸກວັນນີ້. ສະນັ້ນເຂົາເຈົ້າຈຶ່ງມີທຸງອັນນັ້ນຂຶ້ນມາໄວ້ໃຫ້ເປັນທຸງຊາດຂອງເຂົາເຈົ້ານີ້. ພະເຈົ້າໄດ້ມອບໝາຍໃຫ້ກະສັດເດວິດນັ້ນ ຝຶກແອບໃຫ້ລາວ ໃຫ້ເປັນຜູ້ເກັ່ງກ້າສາມາດ. ເອແມນ ຂອບຄຸນພະເຈົ້າ. ກະສັດເດວິດ ໂຕເຕ້ຍໆນີ້ພີ່ນ້ອງ ສູ້ກັບໂກລິອາດນັ້ນ. ໂກລິອາດບັກໃຫຍ່ນີ້ໃດ ແຕ່ກະສັດເດວິດໂຕນ້ອຍໆໜຶ່ງ ລ້ຽງແກະຢູ່ທົ່ງນາພຸ້ນ. ສະນັ້ນຈຶ່ງວ່າ ພະເຈົ້າຈຶ່ງໃຫ້ກະສັດເດວິດເອົາໄຊຊະນະກັບຜູ້ໂຕໃຫຍ່ໆນະ. ສະນັ້ນສົງຄາມໃນຊຸມື້ນີ້ ອິດສະຣາແອນໂຕນ້ອຍໆ ບາງຄົນວ່າປະເທດອິດສະຣາແອນນ້ອຍໆນີ້ ຢູ່ໃນກາງກຸ່ມປະເທດອາຣັບທັງຫຼາຍ ຄືວ່າໃຜຕີກໍຄືບໍ່ເຫັນຊະນະຈັກເທື່ອນະ. ປະເທດອິດສະຣາແອນຍັງຢູ່ ພີ່ນ້ອງ. ເອແມນ ຂອບຄຸນທີ່ຄິດເຖິງກະສັດເດວິດ ພີ່ນ້ອງ ທີ່ພະອົງໄດ້ເຈີມໄວ້ໃຫ້ເອົາໄຊຊະນະ. ເອແມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ກະສັດເດວິດຈຶ່ງບອກ ເວົ້າໄວ້ວ່າ ໃນເພງສັນລະເສີນບົດທີ 144 ຂໍ້ທີ 1 ເບິ່ງ ສາທຸການແດ່ພະຜູ້ເປັນເຈົ້າ ກຳລັງຂອງຂ້ານ້ອຍ ຜູ້ຊົງຝຶກມືຂອງຂ້ານ້ອຍໃຫ້ເຮັດສົງຄາມ ແລະ ນິ້ວມືຂອງຂ້ານ້ອຍໃຫ້ເຮັດເສິກ. ເອແມນ ຂອບຄຸນພະເຈົ້ານີ້ພີ່ນ້ອງ. ພະເຈົ້າໃຫ້ຝຶກກະສັດເດວິດ ກຳລັງບັງຊາຕ່າງໆ ທັງໝົດ ເພື່ອລາວຈະຕ້ອງເຮັດສົງຄາມຕໍ່ສູ້ເອົາພື້ນແຜ່ນດິນອິດສະຣາແອນ ຈະກອບກູ້ເອົາຊົນຊາດຢິວ ເອົາໄຊຊະນະກັບມະຫາປາໄລຕ່າງໆ ທີ່ວ່າຢູ່ອ້ອມຂ້າງ ສັດຕູຕ່າງໆຫຼາຍຂອງອິດສະຣາແອນນັ້ນ ຈັ່ງວ່າເອົາຂ້າແພ້ ໂດຍສະເພາະໂກລິອາດ ພີ່ນ້ອງ ໂຕບັກໃຫຍ່ໜຶ່ງນະ. ຈັ່ງໃດ ກະສັດເດວິດເອົາຊະນະໄດ້ນະ ຍ້ອນຫຍັງ? ຍ້ອນຄວາມສະຫຼາດທີ່ພະເຈົ້າໃຫ້. ເອແມນ ຂອບຄຸນພະເຈົ້າ. ບາງຄົນຊິແກ່ລາກໄປຈັ່ງໃດ ແກ່ລູກປືນລູກໂບ່ງໄປຄູ່ມື້ນີ້ ມັນກໍໃຫຍ່ໂພດເນາະ. ແຕ່ວ່າກະສັດເດວິດໃນສະໄໝນັ້ນເອົາໝາກກະທຸນ ພີ່ນ້ອງ ຍິງໜ້າຜາກຂອງໂກລິອາດໂຕໃຫຍ່ໆ ຕາຍນະພີ່ນ້ອງ. ເອແມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງຍ້ອນວ່າພະເຈົ້າໄດ້ ໃນພະຜູ້ເປັນເຈົ້າຊົງໃຫ້ກຳລັງ ກຳລັງຂອງຂ້ານ້ອຍ ຜູ້ຊົງຝຶກມືຂອງຂ້ານ້ອຍໃຫ້ເຮັດເສິກສົງຄາມ. ນີ້ໝາຍຄວາມວ່າໃຫ້ເອົາໄຊຊະນະ ໃຫ້ມີຄວາມສາມາດຕໍ່ສູ້ກັບເສິກສົງຄາມ ຈົນຕະຫຼອດມາທຸກວັນນີ້ ຊົນຊາດອິດສະຣາແອນພີ່ນ້ອງ. ເອແມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າຊົນຊາດອິດສະຣາແອນເປັນຊົນຊາດທີ່ພະເຈົ້າຊົງ ສະນັ້ນຈຶ່ງວ່າທີ່ພະເຈົ້າຊົງຍົກຍໍເຂົາເຈົ້າໄວ້ ເອົາເຂົາເຈົ້າເປັນບຸດເປັນລູກຂອງພະເຈົ້າ ເປັນພື້ນແຜ່ນດິນທີ່ພະເຈົ້າມອບໃຫ້ເຂົາທຸກວັນນີ້ ໃຜຈຶ່ງເອົາຊະນະເຂົາບໍ່ໄດ້. ເອແມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າຂອບຄຸນພະເຈົ້າ ຂອບຄຸນປະທານາທິບໍດີອາເມລິກາຄົນປັດຈຸບັນນີ້ ທີ່ໄດ້ອຸດໜູນຊຸກຍູ້ໃຫ້ກອງທັບອິດສະຣາແອນໃຫ້ເຂັ້ມແຂງຂຶ້ນມາທຸກວັນນີ້. ເອແມນ ຂອບຄຸນພະເຈົ້າ. ໂອ້ ຫຼາຍໄປໄອ ເອົາເນາະ ຄັນເວົ້າກໍກິນນ້ຳລອງ. ສັດຕູຂອງການເວົ້າກໍຄືໄອ. ກິນເຂົ້າກໍກິນນ້ຳລອງ. ເວົ້າກໍກິນນ້ຳລອງ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ຢ່າເຖົ້າ. ນັ້ນຈຶ່ງວ່າການທີ່ກະສັດເດວິດຈຶ່ງວ່າເປັນຄວາມດີ ເປັນປ້ອງກັນຂ້ານ້ອຍ ເປັນທີ່ກຳບັງອັນເຂັ້ມແຂງ ແລະ ເປັນຜູ້ຊ່ວຍໃຫ້ພົ້ນຂອງຂ້ານ້ອຍ ເປັນໂລ່ຂອງຂ້ານ້ອຍ ແລະ ເປັນຜູ້ຊຶ່ງຂ້ານ້ອຍວາງໃຈຢູ່ ຜູ້ປາບປະຊາຊົນຊາດທັງຫຼາຍໄວ້ໃຕ້ຂ້ານ້ອຍ. ເອເມນ ຂອບຄຸນພະເຈົ້າ. ນີ້ພະເຈົ້າພີ່ນ້ອງ ພະເຈົ້າຢູ່ກັບປະເທດອິດສະຣາເອນນະ ກະສັດທີ່ພະເຈົ້າຊົງເລືອກໄວ້ນີ້ ໃຫ້ເປັນກະສັດທີ່ເອົາໄຊຊະນະກັບທຸກຄົນທີ່ເຂົ້າມາຕີຊົນຊາດອິດສະຣາເອນໃນສະໄໝນັ້ນ ຄືກະສັດເດວິດພີ່ນ້ອງ. ແມ້ແຕ່ຊາອູນກໍຍັງເອົາໄປບໍ່ລອດຢູ່. ຊາອູນເປັນກະສັດຂອງດາວິດທີ່ພະເຈົ້າຊົງເລືອກໄວ້ນະ ແຕ່ວ່າຊິພະຍາຍາມຂ້າກະສັດເດວິດ ແຕ່ເມື່ອສຸດທ້າຍມາ ກະສັດຊາອູນກໍຕ້ອງຍອມພ່າຍແພ້ ເພາະຄວາມສະຫຼາດທີ່ພະເຈົ້າໃຫ້ກະສັດເດວິດມີຢູ່ຕໍ່ສູ້ກັບທຸກສະຖານະການພີ່ນ້ອງ. ເອເມນ. ເໝືອນດັ່ງຊົນຊາດອິດສະຣາເອນໃນທຸກວັນນີ້. ດັ່ງນັ້ນຈະເປັນຈັ່ງຊັ້ນພີ່ນ້ອງ. ຂອບຄຸນພະເຈົ້າສຳລັບເຮົາຊິໄດ້ເປັນລູກພະເຈົ້າ ທີ່ມີພະເຈົ້າຍັງຊົງພະຊົນຢູ່ ຍັງເປັນຕົນເປັນໂຕຢູ່ໃນທຸກວັນນີ້ ຍັງຮູ້ຈັກກັບເຫດການທຸກຢ່າງໃນປຶ້ມພະວະຈະນະຂອງພະເຈົ້າ ໃນປຶ້ມພະຄຳພີໄດ້ບອກເຖິງເລື່ອງລາວຕ່າງໆຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ດັ່ງນັ້ນຈຶ່ງວ່າ ໃນບົດເພງສັນລະເສີນ 139 21 ຫາ 24 ວ່າ ຂ້າແດ່ພະຜູ້ເປັນເຈົ້າ ຂ້ານ້ອຍກຽດຊັງຜູ້ທີ່ຊັງພະອົງຫຼາຍທີ່ສຸດ ແລະ ສົມນ້ຳໜ້າຜູ້ທີ່ກະບົດຄົດລ້ຽວຕໍ່ພະອົງ. ພະເຈົ້າ ຂ້າຂໍພະອົງຊົງກວດເບິ່ງຂ້ານ້ອຍ ແລະ ຮູ້ເຖິງຈິດໃຈຂອງຂ້ານ້ອຍ. ຂໍພະອົງຊົງທົດສອບເບິ່ງຂ້ານ້ອຍ ແລະ ເປີດເຜີຍຄວາມນຶກຄິດທັງຫຼາຍຂອງຂ້ານ້ອຍ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະກະສັດເດວິດບອກວ່າ ຂ້າແດ່ພະຜູ້ເປັນເຈົ້າ ຂ້ານ້ອຍກຽດຊັງຜູ້ທີ່ຊັງພະອົງຫຼາຍທີ່ສຸດ ແລະ ສົມນ້ຳໜ້າຜູ້ທີ່ກະບົດຄົດລ້ຽວຕໍ່ພະອົງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຈະມີຜູ້ໜຶ່ງມາຖາມພວກຂ້າວ່າ ຫຼາຍຄົນເຂົາຕ້ອງວ່າ ເຂົາປຸ້ນຄຳຢູ່ເມືອງລາວບໍວະ. ຫຼາຍຄົນເຂົາເປັນນາຍຄູມາໄດ້ຫຼາຍປີແລ້ວ ບໍ່ໄດ້ເງິນເດືອນນະ. ແລ້ວໂທມາເວົ້າ ເອົ້າ ເຈົ້າເວົ້າແນວໃດນຳເຂົາ ເຂົາເຮັດມາຊັ້ນ. ລາວວ່າສົມນ້ຳໜ້າເຂົາແຫຼະ ລາວວ່າ ພວກເຂົາມັກ ລາວວ່າ. ເອເມນ. ຂອບຄຸນພະເຈົ້າ. ອັນນີ້ຄືກັນ ກະສັດເດວິດບອກວ່າສົມນ້ຳໜ້າຜູ້ທີ່ກຽດຊັງພະເຈົ້ານະ. ຖ້າພີ່ນ້ອງຍັງກຽດຊັງພະເຈົ້າຢູ່ ກຽດຊັງພະເຢຊູ ເຫັນບໍ່ປ້າຍນັ້ນ ແຕ່ກີ້ເຂົາເຮັດປ້າຍບັກໃຫຍ່ຢູ່ໃນເລາະທາງຖະໜົນຄູ່ມື້ ແຕ່ດຽວນີ້ເຂົາເຮັດປ້າຍນ້ອຍໆຊ່ຳນີ້ນະ. ດຽວເຫັນບໍ່ພີ່ນ້ອງ? ເຫັນປ້າຍໃຫຍ່ກໍກຽດຊັງ ເຫັນປ້າຍນ້ອຍກຽດຊັງ ແຮງຊິບໍ່ເຫັນຊ້ຳເດ້ຄູ່ມື້ນີ້. ລອງເບິ່ງແມ້ຖະໜົນແຕ່ລະຖະໜົນນະ ທຸກແຍກມີປ້າຍນ້ອຍ ທີ່ເສີໆນັ້ນ ເຂົາເອີ້ນ ເຂົາຂຽນໃສ່ນະ. ເອເມນ. ຂອບຄຸນພະເຈົ້າ. ແຕ່ນະ ໃຜກຽດຊັງພະເຈົ້ານັ້ນ ສະນັ້ນຈຶ່ງວ່າກະສັດເດວິດຂຽນຄຳປ້ອຍນະ ຜູ້ທີ່ກຽດຊັງພະເຈົ້ານະ. ເອເມນ. ຂອບຄຸນພະເຈົ້າເດີພີ່ນ້ອງ. ມາກຽດຊັງຄຣິສຕຽນ ຊາວຄຣິສຕຽນ ຈັ່ງວ່າໃຫ້ມີຈິດໃຈນະພີ່ນ້ອງ ລວມຈິດລວມໃຈກັນ ອະທິຖານເພື່ອ ຕໍ່ໄປໃຫ້ກັບປະເທດອິດສະຣາເອນນະ. ເອເມນ. ຂອບຄຸນພະເຈົ້າ. ປົກປັກຮັກສາກຽດ ແລະ ສັກສີຂອງພະເຢຊູຄຣິດຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ອັນນີ້ພີ່ນ້ອງ ຈັ່ງຊັ້ນຈັ່ງວ່າ ນີ້ແຫຼະຈັ່ງວ່າກະສັດເດວິດໄດ້ເວົ້າເຖິງໃນ ອັນນ່າ ເພງສັນລະເສີນບົດທີ 139 ຂໍ້ 21 ເຖິງຂໍ້ 24 ຍັງວ່າ ຂໍພະອົງຈົ່ງທອດພະເນດເບິ່ງວ່າ ຂ້ານ້ອຍມີຫຍັງແດ່ທີ່ເຮັດໃຫ້ພະອົງລຳບາກພະໄທ ແລະ ຊົງນຳໜ້າຂ້ານ້ອຍໄປສູ່ເສັ້ນທາງອັນໝັ້ນຄົງຕໍ່ໄປ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ທີ່ໜຶ່ງວ່າ ພະເຈົ້າໄດ້ນຳໜ້າກະສັດເດວິດໄປໃນເສັ້ນທາງທີ່ໝັ້ນຄົງ. ຊົນຊາດອິດສະຣາເອນຢູ່ໃນເສັ້ນທາງທີ່ໝັ້ນຄົງຕະຫຼອດມາທຸກວັນນີ້ ພີ່ນ້ອງ. ມື້ນີ້ເວົ້າເລື່ອງສົງຄາມນີ້ແຫຼະບັດນີ້ ເພາະມັນເປັນຈັ່ງຊັ້ນ. ຖ້າຜູ້ໃດມາເຊື່ອພະເຈົ້າບໍ່ຮູ້ຈັກສົງຄາມ ແມ່ນບໍ່ໄດ້ມາຮູ້ຈັກພະເຈົ້ານະ ບໍ່ແມ່ນຄຣິສຕຽນນະ ຄຣິສຕານ ພີ່ນ້ອງ. ຖ້າເປັນຄຣິສຕຽນຕ້ອງຮູ້ຈັກສົງຄາມຂອງຊົນຊາດອິດສະຣາເອນ ເວົ້າມາແຕ່ພະຄຳພີເລີ່ມຕົ້ນພຸ້ນມາ. ຫຼັງຈາກໂນອາເຮືອນ້ຳຖ້ວມມາແລ້ວ ສົງຄາມເລີ່ມເກີດມາຕະຫຼອດພີ່ນ້ອງ ຈົນມາເຖິງທຸກວັນນີ້ຍັງບໍ່ທັນມີສິ້ນສຸດນະ. ສະນັ້ນຈຶ່ງວ່າ ຂໍໃຫ້ພີ່ນ້ອງລວມຈິດລວມໃຈອະທິຖານເພື່ອຊົນຊາດອິດສະຣາເອນ ໃຫ້ເຂົາເຈົ້າໄດ້ໄຊຊະນະພີ່ນ້ອງ. ຖ້າຊົນຊາດອິດສະຣາເອນໄດ້ໄຊຊະນະ ເຮົາກໍໄດ້ໄຊຊະນະ ເພາະເຮົາເປັນເຊື້ອພະເຈົ້າເດ້. ອັນນັ້ນບາງເທື່ອຄຣິສຕຽນຫຼາຍຄົນ ໂອ້ ເຮົາມາຫຼົງທາງຜິດແລ້ວເດ້ ເພິ່ນວ່າ ມາເຂົ້າສູ່ສົງຄາມໃນອິດສະຣາເອນແລ້ວບາດນີ້. ເອເມນ ຂອບຄຸນພະເຈົ້າ. ຖ້າພີ່ນ້ອງເຊື່ອພະເຈົ້ານະ ເຂົ້າສູ່ສົງຄາມນະ ສົງຄາມສູ້ລົບໃນສະໜາມລົບ ລູກປືນລູກຜາຫຼາຍຢ່າງ ສົງຄາມສູ້ໃນບ້ານໃນເມືອງ ນຳຍາດຕິພີ່ນ້ອງ ສົງຄາມຫຼາຍຢ່າງ ນຳຊົນຊາດຂອງພວກເຮົານະ ທີ່ບໍ່ທັນໄດ້ເຊື່ອພະເຈົ້າ. ອັນນີ້ກໍຄືສົງຄາມ ເຮົາຈະຕ້ອງຕໍ່ສູ້ ເພາະວ່າພະເຈົ້າຕ້ອງການພວກນີ້ ບໍ່ຢາກໃຫ້ໄປຕົກນະລົກ. ມັນເປັນໃດ? ພະເຈົ້າສ້າງນະລົກໄວ້ກໍເພື່ອຄົນບາບມັນແຫຼະ ແຕ່ວ່າພະເຈົ້າບໍ່ຢາກໃຫ້ໄປນະ. ແຕ່ເຫຼືອວິໄສມາກໍໄປ ມັນກໍເອົາໄປຄືກັນ ພະເຈົ້າກໍເອົາໄປນະພີ່ນ້ອງ. ສະນັ້ນເພິ່ນບໍ່ຢາກໃຫ້ໄປນະ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນພະອຳນາດອັນຍິ່ງໃຫຍ່ຂອງພະເຈົ້າເກີດຂຶ້ນໃນທ່າມກາງຊົນຊາດອິດສະຣາເອນຄູ່ມື້ນີ້ ມັນຫຍັງກໍບໍ່ເຫຼືອພີ່ນ້ອງ. ສະນັ້ນພະເຈົ້າເປັນສົງຄາມຂອງພະເຈົ້າ. ຖະໜົນກາຊາເປັນເມືອງຂອງພວກປາເລສະຕາຍຢູ່ນະ. ຕຶກບ້ານເຮົາຍໍກົກໄມ້ນະພີ່ນ້ອງ. ອັນນີ້ຕຶກແຂງບໍ່ແຂງນະ ຕຶກຂີ້ດິນເດ້. ໝົດນະພີ່ນ້ອງ ກ້ຽງກະເຕີດໃນຄູ່ມື້ນີ້ ເປັນໃດ? ອັນນີ້ຈັ່ງວ່າພະເຈົ້າໄດ້ບອກໃນເພງສັນລະເສີນບົດ 144 ຂໍ້ 1 ວ່າ ພະຜູ້ເປັນເຈົ້າຊົງໃຫ້ກຳລັງຂອງຂ້ານ້ອຍ ຜູ້ຊົງຝຶກມືຂອງຂ້ານ້ອຍໃຫ້ເຮັດສົງຄາມ. ເອເມນ ຂອບຄຸນພະເຈົ້ານີ້ແຫຼະພີ່ນ້ອງ. ພະເຈົ້າຝຶກຊາວອິດສະຣາເອນເຮັດສົງຄາມ. ເອເມນ. ນັບແຕ່ 1948 ມາ ປະເທດຊາດຂອງອິດສະຣາເອນໄດ້ເປັນປະເທດຊາດຢູ່ໃນໂລກນີ້. ຄິດເບິ່ງພີ່ນ້ອງ ຄົນ 60,000 ຄົນຈາກເອີຣົບທຸກບ່ອນ ເຂົ້າມາຍຶດຄອງເອົາແຜ່ນດິນການາອານ. May 15 1948 ພີ່ນ້ອງ ໄປຈັ່ງຊັ້ນນະ. ເຫັນໄດລະ 60,000 ຄົນນະພີ່ນ້ອງ ເຂົາເຂົ້າມານະ. ດັ່ງນັ້ນຈັ່ງວ່າເປັນຕາມພະບັນຍັດທີ່ພະເຈົ້າໄດ້ບອກໄວ້ ຄືກະສັດດາວິດໄດ້ບອກວ່າ ມືຂອງຂ້ານ້ອຍໃຫ້ເຮັດເສິກ. ເອເມນ ຂອບຄຸນ. ເຂົາເຮັດເສິກຢູ່ຕະຫຼອດ ມາ ເພາະຄົນອິດສາຫວັງວຽດນະ ຊົນຊາດອິດສະຣາເອນນະ ເໝືອນກັນກັບຊົນຊາດລາວ ຄົນລາວເຮົາຢູ່ໃນປະເທດເຮົາ ລັງກຽດກຽດຊັງຊາວຄຣິສຕຽນນະ ເຊື່ອພະເຈົ້າ ທັງບາງປີເຂົາເຈົ້າເຮັດ ຈູດເລົ້າເຂົ້າ ເຜົາຫຼັງເຮືອນ 108 ພີ່ນ້ອງ. ສະນັ້ນ ດັ່ງອັນນີ້ນະ ຈຶ່ງວ່າ ພະເຈົ້າໄດ້ຝຶກໃຫ້ທຸກຄົນ ຊາວຄຣິສຕຽນທັງຫຼາຍ ຈົ່ງເຮັດເສິກສົງຄາມຕໍ່ສູ້ກັບລັດທິ ຕໍ່ສູ້ກັບຄວາມອະທຳຕ່າງໆ. ຫວັງໃຫ້ຄວາມສິນທຳນີ້ເຂົ້າມາສູ່ຄົນໃນໂລກນີ້ ໃຫ້ຢູ່ສຸກມີກິນດີ ໃຫ້ຢູ່ສຸກກິນສະບາຍ ພີ່ນ້ອງ ໃຫ້ມີສິດທິເສລີພາບ ຢູ່ນຳບ້ານນຳເມືອງຮ່ວມກັນກັບຊົນຊາດທັງຫຼາຍ ພີ່ນ້ອງ ໃຫ້ຮູ້ຈັກພະເຈົ້າ. ເປັນຫຍັງເປັນຈັ່ງຊັ້ນ? ເປັນຫຍັງຄຣິສຕຽນຈຶ່ງປະກາດເລື່ອງຂອງພະເຢຊູຄຣິດ? ເພາະວ່າເລື່ອງຂອງພະເຈົ້າ. ພະເຈົ້າໃຫ້ເຮົາມີປາກປາດ ພີ່ນ້ອງ. ພະເຈົ້າເຮັດໃຫ້ເຮົາມີ ເອົາໃຫ້ ມື ເອົາໃຫ້. ແລ້ວຈັ່ງວ່າມີຕີນນີ້ກໍຍ່າງອີກ ໄປປະກາດເລື່ອງຂອງພະເຈົ້າ. ອັນນີ້ເຮົາໄດ້ເຮັດສົງຄາມຕໍ່ສູ້ກັບພະຍາມານທີ່ກຳລັງຄຸກຄາມຊີວິດຂອງໄພ່ພົນຂອງພະເຈົ້າທີ່ສ້າງຂຶ້ນມານັ້ນ ຄືຄົນທຸກຄົນໄດ້ປະສົບກັບຄວາມເຮັດບາບທຸກວັນນີ້ ຕົກຢູ່ໃນໄພພິບັດທຸກຢ່າງທຸກປະການ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. 2 ກະສັດ ບົດທີ 9 ໃນຄືນດຽວກັນນັ້ນ ທູດຂອງພະເຈົ້າໄດ້ລົງມາປະຫານຊີວິດທະຫານ 185,000 ຄົນ ໃນຄ້າຍທະຫານອັດຊີເຣຍ. ຕື່ນເຊົ້າມາມື້ໃໝ່ ມີຊາກສົບນອນເດຍລະດາດ. ເອເມນ. ຂອບຄຸນພະເຈົ້າ. ນີ້ຈັ່ງວ່າ ໃນສະໄໝນັ້ນນະ ທະຫານຊີເຣຍນີ້ເຂົາມາຍົກທັບມາຕີຊົນຊາດອິດສະຣາເອນ ຕີເຂົ້າມາໃນ ຈັ່ງວ່າໃນ 2 ກະສັດ ບົດທີ 19 ພີ່ນ້ອງ ຢູ່ໃນພະຄຳພີໃນຂໍ້ນີ້ນະ ປະຫວັດສາດຂອງກະສັດ ທີ່ເຂົາຈະລົ້ມລ້າງຊົນຊາດອິດສະຣາເອນຢູ່ໃນແຜ່ນດິນຕອນນີ້ ການາອານຕອນນີ້ນະ ໃນສະໄໝນັ້ນ ເຂົາສົ່ງທະຫານມາ 185,000 ຄົນ ແຕ່ ພະເຈົ້າໄດ້ຂ້າຊົນຊາດກອງທັບເຫຼົ່ານີ້ຈົນຕາຍກ້ຽງ ພີ່ນ້ອງ ເພາະວ່າພະເຈົ້າຮັກຊົນຊາດອິດສະຣາເອນນະ. ສະນັ້ນຈຶ່ງວ່າຄູ່ມື້ນີ້ຫຼາຍປານໃດ? ຄູ່ມື້ມັນຫຼາຍກວ່າ 185,000 ຄົນ ພີ່ນ້ອງ. ອ້ອມຂ້າງອ້ອມແອວນະ ເຂົາຊິໂຈມຕີປະເທດອິດສະຣາເອນ ແຕ່ທົນບໍ່ໄດ້ບໍ່ ພີ່ນ້ອງ? ອິດສະຣາເອນກໍສູ້ເຕັມທີ່ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ອາເມລິກາເປັນຫຍັງຈັ່ງຊ່ອຍອິດສະຣາເອນ ຕີປະເທດນັ້ນຕີປະເທດນີ້? ເອເມນ. ຂອບຄຸນພະເຈົ້າ ເພາະວ່າອາເມລິກາເປັນປະເທດທີ່ຖືພະຄຳພີປະຖົມມະການບົດທີ 12 ຂໍ້ 3 ນະ ພີ່ນ້ອງ ບອກວ່າເຮົາຈະອວຍພອນຄົນຈະອວຍພອນເຈົ້າ. ສະນັ້ນປະເທດອາເມລິກາ ຂອບຄຸນພະເຈົ້າ ຂອບພະໄທທ່ານປະທານາທິບໍດີ ໂດນັລ ທຣຳ ທີ່ເປັນປະທານປະເທດທີ່ຊຸກຍູ້ສົ່ງເສີມຊົນຊາດອິດສະຣາເອນ ຫຼາຍກວ່າປະທານປະເທດຄົນອື່ນໆ ນັບແຕ່ປີ 1948 ມາ ພີ່ນ້ອງ. ທ່ານໄດ້ຕັ້ງກຸງເຢຣູຊາເລັມໃຫ້ເປັນເມືອງເອກຂອງປະເທດອິດສະຣາເອນ ກໍແມ່ນທ່ານ ໂດນັລ ທຣຳ ນີ້ ໃນປີ 2018. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ຈັ່ງວ່າ ສະນັ້ນພະເຈົ້າຈະອວຍພອນ ຈຶ່ງອວຍພອນປະເທດນີ້ໃຫ້ຮັ່ງມີ ໃຫ້ມີເງິນມີຄຳ. ສະນັ້ນເຂົາລວມຕົວ ຊາວຄຣິສຕຽນທົ່ວປະເທດອາເມລິກາລວມຕົວອະທິຖານເພື່ອປະເທດອິດສະຣາເອນ ຊົນຊາດຢິວ ພີ່ນ້ອງ. ສະນັ້ນຄົນລາວເຮົາເດ້ ຄຣິສຕຽນລາວເຮົາເດ້ ມື້ນັ້ນກໍກັບໄປຂອງເກົ່າບໍ່? ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ໄປຟ້ອນລຳວົງຄືເກົ່າບໍ່? ມັນເປັນຈັ່ງຊັ້ນເດ້ ພີ່ນ້ອງ. ອັນນີ້ຈັ່ງວ່າເຮົາຕ້ອງມຸ່ງໜ້າປັກຕາໃສ່ຊົນຊາດທີ່ໃຫ້ຄວາມພົ້ນຂອງຊົນຊາດໃນທົ່ວໂລກ. ເອເມນ. ຂອບຄຸນພະເຈົ້າ. ຄືຈິງແລ້ວໃຜຊິເອົາມາສູ້ປະເທດອິດສະຣາເອນໄດ້ 185,000 ຄົນ ບໍ່ແມ່ນໜ້ອຍເດ້ ພີ່ນ້ອງ. ຫຼັ່ງມາພໍປານປວກນີ້ເດ້. ຄືນດຽວຕາຍເບິດກ້ຽງ ມັນເຮັດ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ ໄປອ່ານເບິ່ງນະ ໃນ 2 ພົງກະສັດ ບົດທີ 19 ນະ ພີ່ນ້ອງ. ນີ້ຈັ່ງວ່າພະເຈົ້າຢູ່ໃນມື ຢູ່ໃນເຂົາເຈົ້ານະ. ແລ້ວເຊນາເຄຣິບ ເຈົ້າຊີວິດອັດຊີເຣຍ ໄດ້ຖອຍທັບກັບຄືນສູ່ນະຄອນນີນາເວ. ເອເມນ. ຂອບຄຸນພະເຈົ້າ. ຈາກນັ້ນຈຶ່ງວ່າພວກທີ່ເຫຼືອກໍກັບຄືນ ພວກທີ່ຕາຍເບິດ 185,000 ຄົນ ຍັງ ເພາະໃນສະໄໝນັ້ນຕີເສິກກະສັດມັນຍັງເຫຼືອເດ້ ລູກນ້ອງຕາຍໝົດ ກະສັດເພິ່ນຍັງຫັ້ນນະ. ເອເມນ. ກະສັດກໍເມືອ ເໝືອນກັນກັບວ່າພວກທີ່ມາໄລ່ໂມເຊຂ້າມແມ່ນ້ຳທະເລແດງຫັ້ນແຫຼະ. ພວກລົດພວກລາງພວກຫຍັງໄລ່ໂມເຊລົງນ້ຳຕາຍກ້ຽງ ແຕ່ກະສັດ ແຕ່ວ່າຜູ້ນຳທັບຫັ້ນກັບຄືນເມືອໄຫ້. ນີ້ລະຄືກັນພີ່ນ້ອງ ພະເຈົ້າຢູ່ກັບຊົນຊາດອິດສະຣາເອນນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ນະ ຊຸມ ແຕ່ວ່າບາງເທື່ອກໍເຮົາກໍວ່າ ເຮົາຢາກເຮັດຕາມຈິດໃຈເຮົານະ ຄວາມຄິດເຮົາກໍດີຢູ່ ແຕ່ວ່າບາງເທື່ອເຮົາຢາກເຮັດໃຫ້ໂບດໃຫ້ເຊີດເຮົາຈະເລີນນະ ຢາກມີຄົນຫຼາຍໆນະ ບາງເທື່ອເຮົາກໍຄິດແນວນັ້ນນະ. ບາງຄົນເຂົາກໍຢາກເຮັດບິວດິງຫຼັງໃຫຍ່ໆ ເພື່ອຕ້ອນຮັບເອົາຄົນມາ ເຊີນຄົນມາກິນເຂົ້າກິນນ້ຳແມ່ນຫຍັງ ຍາມຄຣິສມາດບໍ ຍາມແທັງກິບວິງບໍ ແນວນັ້ນ ເຮົາຈະເຮັດແນວນັ້ນ ເພື່ອວ່າຄົນຈະໄດ້ມາເຫັນຄວາມຍິ່ງໃຫຍ່ອະລັງການຂອງເຮົາ. ເອເມນ. ຂອບຄຸນພະເຈົ້າ. ຢ່າລືມນະ ແຜນການຂອງເຮົານະ ເຮົາເປັນຜູ້ກະກາງໄວ້ນະ ແຕ່ຄວາມສຳເລັດນະແມ່ນພະເຈົ້າເຮັດໃຫ້ນະ. ນີ້ຄືກັນພີ່ນ້ອງ ບາງທີເຮົາກໍຢາກໄດ້ນະ ແຕ່ວ່າພະເຈົ້າຊິນຳມາໃຫ້ ຍັງບໍ່ທັນນຳມາໃຫ້ນະ ເພາະເປັນເລື່ອງຂອງພະເຈົ້ານະ ບໍ່ແມ່ນເຮົາຊິເຮັດໄດ້ນະ. ສະນັ້ນຈັ່ງວ່າ ບາງເທື່ອເຮົາກັບກອງທັບອັນຍິ່ງໃຫຍ່ອະລັງການວ່າຊິເອົາໄຊຊະນະ ແຕ່ເປັນເລື່ອງຕ່າງຫາກ ແຕ່ພະເຈົ້າຈະຕ້ອງທຳລາຍເຮົານະ ເໝືອນກັນກັບກອງທັບຊີເຣຍໃນສະໄໝນັ້ນ. ເອເມນ. ຄູ່ມື້ນີ້ຄືກັນພີ່ນ້ອງ ບາງເທື່ອກອງທັບອີຣັກ ອີຣານກໍເທົ່າໃດ ເອົາເທົ່າໃດປະເທດມາລຸມລ້ອມປະເທດອິດສະຣາເອນ ແຕ່ພະເຈົ້າປົກປ້ອງອິດສະຣາເອນໄວ້ ຍັງບໍ່ໄດ້ດັບສູນສົມກັບເຂົາເຮັດກັບອິດສະຣາເອນທຸກວັນນີ້. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຄຣິສຕຽນທັງຫຼາຍ ສຸພາສິດ ບົດທີ 16 ຂໍ້ ຂອບໃຈມະນຸດວາງແຜນງານຂອງລາວ, ແຕ່ພະຜູ້ເປັນເຈົ້າຊົງນຳທາງເດີນຂອງລາວ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ລະຈັ່ງວ່າແຜນການຂອງມະນຸດນີ້ສ້າງຂຶ້ນມາງົດງາມນະ, ແຕ່ວ່າພະເຈົ້າເຮັດໃຫ້ສຳເລັດນະ. New Beginning Baptist Church ນະ ພີ່ນ້ອງ. ບາງເທື່ອເຮົາກໍນັ່ງໃນຕັ່ງເຫຼັກແຂງໆນັ້ນແຫຼະ ຜ່ານມານະ. ກໍບໍ່ຮູ້ວ່າຫຍັງດອກ. ມາກໍນະມັດສະການຢູ່ນີ້ມາກໍຫຼາຍປີແລ້ວ, ແຕ່ປີນີ້ຂອບຄຸນພະເຈົ້າ ເບິ່ງແມ້ພີ່ນ້ອງ. ບໍ່ຮູ້ຈັກຊ້ຳ, ຕັ່ງກໍບໍ່ໄດ້ຂົນເຂົ້າມາ, ເພິ່ນຂົນມາໃຫ້. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ນີ້ຈັ່ງວ່າ ອັນຈັ່ງວ່າແຜນການເຮົາກໍຄິດຢາກໄດ້ຢູ່, ຢາກໃຫ້ມັນມີແນວງາມໆແນວນີ້ຢູ່, ແຕ່ເຮົາກໍເຮັດບໍ່ໄດ້. ແຕ່ພະເຈົ້າຕ່າງຫາກນະ ທີ່ເຮັດໃຫ້ມັນມີແນວນີ້ນະ. ເອເມນ. ຂອບຄຸນພະເຈົ້າ. ໃນມະນຸດກໍຂອບຄຸນ ຂອບອົກຂອບໃຈທາງ Association Concord Association ທີ່ເພິ່ນໄດ້ເອົາສິ່ງເຫຼົ່ານີ້ມາວາງໃຫ້. ແຕ່ດ້ວຍການນຳພາຂອງພະເຈົ້າ ພີ່ນ້ອງ, ພະເຈົ້າເຮັດທຸກຢ່າງໄດ້. ແຕ່ມະນຸດເຫຼືອກຳລັງນະ. ເອເມນ. ຂອບຄຸນພະເຈົ້າ. ແຜນການຂອງມະນຸດມີຫຼາຍນະ, ແຕ່ການທີ່ສຳເລັດໄດ້ກໍແມ່ນພະເຈົ້າ. ສຸພາສິດບົດທີ 16 ຂໍ້ 9 ພີ່ນ້ອງ. ເປັນແນວນັ້ນ. ອັນນີ້ຄືກັນ, ມະນຸດຊິເຮັດຫຍັງກໍເຮັດໂລດ, ວ່າເຂົາຈະຕ້ອງທຳລາຍຊົນຊາດທີ່ແທ້ ທຳລາຍບ່ອນເກີດຂອງພະເຢຊູຄຣິດ, ແຕ່ວ່າ ແຕ່ພະເຈົ້າຈະປົກປັກຮັກສາເຂົາເຈົ້າ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ອັນນີ້ກໍເປັນຈັ່ງຊັ້ນ. ເອສດາບົດທີ 42 ວ່າ ພະຜູ້ເປັນເຈົ້າຊົງກ່າວເອີ້ນນັ້ນວ່າ ຜູ້ຮັບໃຊ້ຂອງເຮົາ, ຜູ້ທີ່ເຮົາອຸ້ມຊູ, ຜູ້ທີ່ເຮົາເລືອກເອົາໄວ້ດ້ວຍຄວາມພໍໃຈ, ພໍພະໄທ, ໃຫ້ລາວມີອຳນາດອັນສູງສຸດ. ລາວຈະນຳຄວາມຍຸຕິທຳໄປຍັງຊົນຊາດທັງຫຼາຍ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ພະເຈົ້າບອກວ່າເຮົາໄດ້ເລືອກເອົາຜູ້ຮັບໃຊ້ຂອງເຮົາ, ຜູ້ອຸ້ມຊູ ຜູ້ທີ່ເລືອກເອົາໄວ້ດ້ວຍຄວາມພໍພະໄທ, ໃຫ້ລາວມີອຳນາດ, ມີອັນບໍລິສຸດ, ຈະນຳຄວາມຍຸຕິທຳໄປຍັງຊົນຊາດທັງຫຼາຍ. ເອເມນ. ຂອບຄຸນພະເຈົ້າ. ນີ້ພີ່ນ້ອງ, ຊົນຊາດຢິວບັງເກີດອົງພະເຢຊູຄຣິດ, ບັງເກີດຂ່າວປະເສີດນີ້. ສະນັ້ນຈຶ່ງວ່າ ຊົນຊາດຢິວເປັນຄົນທີ່ນຳເອົາຂ່າວປະເສີດອອກກະຈາຍໄປທົ່ວໂລກ ເພື່ອໃຫ້ທຸກຄົນໄດ້ເຊື່ອນະ. ຄວາມລອດພົ້ນນະ, ອຳນາດອັນຍິ່ງໃຫຍ່ຢູ່ໃນ ເປັນຫຍັງຈັ່ງວ່າ ເພື່ອນຝູງບາງຄົນກໍຖາມ ປະເທດອິດສະຣາເອນນ້ອຍໆ ຄືກະດອກກະເດຍ ຈະບໍ່ວ່າ ເອົາອີກແລ້ວ. ເພາະອຳນາດເປັນຂອງເລື່ອງຂອງພະເຈົ້ານະ ທີ່ເຮັດໃຫ້ເຂົາເຈົ້າມີອຳນາດທຸກວັນນີ້ນະ. ບໍ່ແມ່ນດ້ວຍເນື້ອກ້າມຂອງໃຜ, ບໍ່ແມ່ນຢູ່ ຄືຫຼາຍຄົນເຮົາເວົ້າກັນວ່າ ເອີ ກ້າມຂ້ອຍໃຫຍ່ ກ້າມເຈົ້ານ້ອຍ. ອັນນີ້ແມ່ນ ອັນນີ້ພະເຈົ້ານະ. ເປັນເລື່ອງຂອງພະເຈົ້າທີ່ໃຫ້ອຳນາດກັບເຂົາເຈົ້າ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ, ຊົນຊາດອິດສະຣາເອນທີ່ພະເຈົ້າຊົງໄດ້ເລືອກເອົາໄວ້. ດັ່ງນັ້ນຈຶ່ງວ່າ ເຂົາເຈົ້າບໍ່ໄດ້ອວດບົ່ງລົງຕົວ ພີ່ນ້ອງ, ເຂົາເຈົ້າບໍ່ໄດ້ຖ່ອມໂຕລົງເຊື່ອພະເຈົ້າ. ບໍ່ມີຄົນທີ່ວ່າອວດອົງທະນົງຕົວ ເປັນຊົນຊາດທີ່ອ່ອນນ້ອມຖ່ອມຕົວ ເຊື່ອພະເຈົ້າ. ຢາກໃຫ້ທຸກຄົນໄດ້ເຊື່ອພະເຈົ້າ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ອາຈານເປົາໂລນຳເລື່ອງຂອງພະເຢຊູໄປປະກາດ ກໍໄດ້ຍົກຍ້ອງຊົນຊາດອິດສະຣາເອນ, ຊົນຊາດຢິວນະ ເປັນຄົນທີ່ເຊື່ອພະເຈົ້າ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ໃນເພງສັນລະເສີນບົດທີ 131 ຂໍ້ທີ 1 ຂ້າແດ່ພະຜູ້ເຈົ້າ, ໃຈຂອງຂ້ານ້ອຍບໍ່ໄດ້ອວດອົງ ແລະ ຕາຂອງຂ້ານ້ອຍບໍ່ໄດ້ຍິ່ງຈອງຫອງ, ຂ້ານ້ອຍບໍ່ໄດ້ໄປຫຍຸ້ງກ່ຽວກັບເລື່ອງໃຫຍ່ໂຕ ຫຼື ເລື່ອງອັດສະຈັນທີ່ເກີນຕົວຂອງຂ້ານ້ອຍ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ນີ້ແຫຼະຊາວຄຣິສຕຽນ ພີ່ນ້ອງ. ເຮົາບໍ່ໄດ້ອວດອົງເລື່ອງຫຍັງ. ບາງຄົນຈະມາໂບດມາເຊື່ອພະເຈົ້າ ອວດເງິນອວດຄຳ ອວດຄວາມຮັ່ງຄວາມມີ ຫຍັງຕ່າງໆ ອັນນີ້ບໍ່. ແຕ່ວ່າຢ່າລືມເດີພີ່ນ້ອງ, ໃຫ້ຕັດສິນໃຈນົບນ້ອມຖ່ອມຕົວລົງ, ອະທິຖານເພື່ອປະເທດອິດສະຣາເອນ, ຊົນຊາດອິດສະຣາເອນ ໃຫ້ເຂົາເຈົ້າໄດ້ຮັບໄຊຊະນະຢູ່ບົນໂລກນີ້ນະ. ເອເມນ. ຂອບຄຸນ. ແຕ່ພະເຈົ້າຈະອວຍພອນໃຫ້ທ່ານ ເພາະເຂົາເຈົ້າບໍ່ໄດ້ອວດອົງທະນົງຕົວ. ເອເມນ. ຂອບຄຸນພະເຈົ້າ. ຖ້າໃຜບໍ່ເຮັດເຂົາເຈົ້າ, ເຂົາເຈົ້າກໍບໍ່ເຮັດຄືນນະ. ເພາະວ່າເຂົາຢູ່ໃນແຜ່ນດິນຂອງພະເຈົ້າທີ່ພະເຈົ້າມອບໃຫ້ ແຕ່ບັນພະບຸລຸດເຂົາມາຫຼາຍພັນປີ. ສະນັ້ນ ມື້ນີ້ຈຶ່ງວ່າຝາກເຖິງພີ່ນ້ອງຊາວຄຣິສຕຽນທັງຫຼາຍ ຈົ່ງລວມພະລັງກັນເພື່ອຊົນຊາດອິດສະຣາແອນ ອະທິຖານເພື່ອເຂົາ ປະກາດເລື່ອງຂອງຄວາມຍິ່ງໃຫຍ່ຂອງພະເຈົ້າ ແລະ ອວຍພອນໃຫ້ຊົນຊາດອິດສະຣາແອນ ໃຫ້ມີອຳນາດຍິ່ງໃຫຍ່ຕໍ່ສູ້ກັບທຸກສິ່ງທຸກຢ່າງໃນປັດຈຸບັນນີ້. ເອເມນ. ຂອບຄຸນພະເຈົ້າ ເຊິ່ງພີ່ນ້ອງ ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າ ຈົ່ງໃຫ້ອິດສະຣາແອນຫວັງໃຈໃນພະຜູ້ເປັນເຈົ້າ ຕັ້ງແຕ່ເວລາບັດນີ້ສືບໄປເປັນນິດ. ເອເມນ. ຂອບຄຸນພະເຈົ້າ. ບໍ່ແມ່ນງ່າຍໆ ພີ່ນ້ອງ. ພະເຈົ້າບອກວ່າ ຊົນຊາດອິດສະຣາແອນຈະຕ້ອງຕັ້ງໃຈຢູ່ກັບອົງພະຜູ້ເປັນເຈົ້າ ໃນອຳນາດໂຕນີ້ ສືບໄປເປັນນິດ. ຄັນວ່າເປັນນິດ ໝາຍຄວາມວ່າ ໃຜຊິຫຍັງກໍແລ້ວແຕ່ ສົງຄາມໂລກຄັ້ງທີ 3 ສົງຄາມໂລກຄັ້ງທີ 1 2 3 ກຳລັງຢູ່ໃນເວລານີ້ນະ. ສົງຄາມໂລກຄັ້ງທີ 1 ກໍຜ່ານໄປ ຫຼາຍຊົນ ເຂົາເອົາຊົນຊາດຢິວນີ້ໄປຂ້າເກືອບບໍ່ຍັງ. ສົງຄາມໂລກຄັ້ງທີ 2 ເອົາໄປຂາຍກໍບໍ່ຍັງ ເກືອບຫຼາຍເຕີບ ເປັນຫຼາຍລ້ານ ແຕ່ຍັງມີຄົນ 60,000 ຄົນ ເຂົ້າມາຍຶດເອົາແຜ່ນດິນການາອານ ໃນ 1948 ໃນເດືອນ 5 ວັນທີ 15 ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ບໍ່ຕາຍບໍ່ດອກ. ນີ້ຈຶ່ງວ່າເປັນສິ່ງທີ່ວ່າ ພະເຈົ້າວ່າ ຈົ່ງໃຫ້ອິດສະຣາແອນຫວັງໃຈໃນພະຜູ້ເປັນເຈົ້າ ຕັ້ງແຕ່ເວລາບັດນີ້ສືບໄປ. ເອເມນ. ເຂົາຈະບໍ່ປະພະເຈົ້າ. ສະນັ້ນພວກເຮົາຈະບໍ່ໃຫ້ປະພະເຈົ້າ ພວກເຮົາຈຶ່ງຈະມີແຜ່ນດິນຢູ່ ພີ່ນ້ອງ. ເອເມນ. ບາງເທື່ອພວກເຮົາຊອກຫາແຜ່ນດິນຢູ່ ກໍມີຢູ່ ແມ່ນຢູ່ແຜ່ນດິນອາເມລິກາ ຢາກກັບເມືອແຜ່ນດິນຕົວເອງ ແຕ່ຢ່າລືມນະ ເຊື່ອພະເຈົ້ານະ. ພະເຈົ້າຈະນຳເຮົາ ເອົາເລື່ອງຄວາມຍຸຕິທຳນີ້ກັບບ້ານກັບເມືອງຂອງເຮົາໄດ້. ເອເມນ. ນີ້ແຫຼະພີ່ນ້ອງ ໃຫ້ລາວມີອຳນາດນຳຄວາມຍຸຕິທຳໄປຍັງຊົນຊາດທັງຫຼາຍ. ເອເມນ. ເຮົາເອົາເລື່ອງຂອງພະເຢຊູຄຣິດເມືອຫາຊົນຊາດຂອງພວກເຮົາ ເປັນຄວາມຍຸຕິທຳ ເຮົາຈຶ່ງມີແຜ່ນດິນຢູ່ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ນັ້ນຈັ່ງວ່າ ອັນນັ້ນ ອົບພະຍົບບົດທີ ນັ້ນນະ ທີ 4 ຂໍ້ 22 ວ່າ ແລ້ວໃຫ້ເຈົ້າບອກກະສັດຟາໂຣວ່າ ພະຜູ້ເປັນເຈົ້າຊົງກ່າວດັ່ງນີ້ ຄົນອິດສະຣາແອນເປັນລູກກົກຂອງເຮົາ. ເອເມນ. ເບິ່ງດູພີ່ນ້ອງ ພະເຈົ້າເວົ້າໃນນີ້ໃດ໋ ຊົນຊາດອິດສະຣາແອນເປັນລູກກົກ. ນັ້ນຈັ່ງວ່າ ໃຜຈະລືມຖ້ວມເລື່ອງນີ້ບໍ່ໄດ້ນະ. ໂລກນີ້ຈະເປັນໃຜກໍແລ້ວແຕ່ ພະຍາມານຮ້າຍພະຍາຍາມບຸກລຸກໂຈມຕີປະເທດອິດສະຣາແອນ ແຕ່ພະເຈົ້າບໍ່ວາງ ບໍ່ປະຈັກເທື່ອນະ. ອັນນັ້ນເດີພີ່ນ້ອງ ພູມໃຈເຖີພີ່ນ້ອງ. ຊົນຊາດລາວທີ່ເປັນຄຣິສຕຽນ ຂໍໃຫ້ລວມໃຈກັນ ອະທິຖານເພື່ອຊົນຊາດອິດສະຣາແອນນີ້ພີ່ນ້ອງ. ເພາະວ່າອິດສະຣາແອນເປັນລູກກົກຂອງພະເຈົ້າ. ພະເຈົ້າບອກກັບຟາຣາໂອນະ ກະສັດເອຢິບນະ ເຮົາຈະເປັນລູກກົກຂອງເຮົານະ. ໃນອົບພະຍົບບົດທີ 4 ຂໍ້ 22 ວ່າ ໃຫ້ເຈົ້າບອກກັບກະສັດຟາໂຣວ່າ ພະຜູ້ເປັນເຈົ້າຊົງກ່າວດັ່ງນີ້ ຄົນອິດສະຣາແອນເປັນລູກກົກຂອງເຮົາ. ນີ້ແຫຼະພີ່ນ້ອງ ບອກໂມເຊໄປບອກຟາຣາໂອວ່າ ອິດສະຣາແອນເປັນລູກກົກຂອງພະເຈົ້ານະພີ່ນ້ອງ. ເອເມນ. ໄປບອກກັບປະທານປະເທດລາວ ຜູ້ປົກຄອງປະເທດລາວ ບອກວ່າການທີ່ປະກາດເລື່ອງຂອງພະເຈົ້າໃນປະເທດລາວ ບໍ່ແມ່ນເພື່ອຈະທຳລາຍທ່ານນະ ເພື່ອເຮັດໃຫ້ທ່ານໄດ້ພົ້ນນະພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ບໍ່ຕ້ອງຢ້ານນະພີ່ນ້ອງ. ບໍ່ຕ້ອງຢ້ານວ່າ ຄຣິສຕຽນຊິເມືອທຳລາຍປະເທດລາວ ບໍ່ແມ່ນ. ຄຣິສຕຽນຈະຕ້ອງເມືອເອົາຄວາມພົ້ນ ເອົາຄວາມຍຸຕິທຳເມືອໃຫ້ນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ອັນນີ້ຄົນລາວເຮົານະ ອະທິຖານເພື່ອຊົນຊາດອິດສະຣາແອນ ຢືນຢູ່ກັບຊົນຊາດອິດສະຣາແອນ ຄຽງຄູ່ໄປໃນໂລກນີ້ນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຈັ່ງນັ້ນເໝືອນດັ່ງພວກເຮົາມາຢູ່ກັບເຂົາ ແກ່ງກິນເຂົ້າເຂົາ ແກວ່ງສົ້ນຕີນໃສ່ເຂົາ ຄືດັ່ງໃນທຸກວັນນີ້ນະ. ເຮົາຢູ່ບ້ານເຂົາ ເຮົາບໍ່ໄປນຳເຂົານະ. ຢູ່ບ້ານຕາຫຼິວບໍ່ໄດ້ຫຼິວຕາຕາມນະ. ເໝືອນດັ່ງຊົນ ຊົນຊາດລາວເຮົາທຸກວັນນີ້ນະ. ກິນເຂົ້າເຂົາກໍຕໍ່ສູ້ເຂົາພ້ອມນະ ດ່າເຂົາພ້ອມນະ ມັນເປັນຈັ່ງຊັ້ນນະ. ຢູ່ໃນບ້ານເຂົາເມືອງເຂົາ ມີຊີວິດ ມີເປັນໃຫຍ່ເປັນໂຕ ມີເງິນມີທອງ ມີທຸກຢ່າງ ກໍດ່າເຂົາພ້ອມນີ້ພີ່ນ້ອງ. ສະນັ້ນຈຶ່ງວ່າ ເຮົາຈະອວຍພອນຄົນທີ່ອວຍພອນເຈົ້າ ເຮົາຈະສາບແຊ່ງຄົນທີ່ສາບແຊ່ງ. ສະນັ້ນຊົນຊາດເຮົາຈຶ່ງຖືກສາບແຊ່ງ ເພາະເຮົາບໍ່ອວຍພອນຄົນທີ່ໃຫ້ເຮົາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ດັ່ງນັ້ນຈຶ່ງວ່າ ພະເຈົ້າແຫ່ງຈັກກະວານໄດ້ກ່າວດັ່ງນີ້ ຫຼັງສະຫງ່າລາສີ ພະອົງໄດ້ໃຊ້ເຮົາໃຫ້ໄປຫາພວກຕ່າງຊາດທີ່ປຸ້ນພວກເຈົ້າວ່າ ຜູ້ທີ່ໄດ້ແຕະຕ້ອງພວກເຈົ້າ ກໍໄດ້ແຕະຕ້ອງແກ້ວຕາຂອງພະອົງ. ນີ້ແຫຼະພີ່ນ້ອງ. ສະນັ້ນຈຶ່ງວ່າ ເຮົາເປັນຊົນຊາດທີ່ຂອງພະເຈົ້າ ຜູ້ເຊື່ອພະເຢຊູຄຣິດ ເໝືອນດັ່ງຊາວອິດສະຣາແອນ ເປັນແກ້ວຕາຂອງພະເຈົ້າ. ຖ້າຜູ້ໃດໄປຕ້ອງອິດສະຣາແອນ ກໍເໝືອນກັນກັບຕ້ອງໜ່ວຍຕາຂອງພະເຈົ້າ. ເໝືອນດັ່ງພວກເຮົານີ້ມີລູກ ໂອ້ ຊ່ຳແກ້ວ ຊ່ຳແຫວນ ຊ່ຳຕາ. ຖ້າຜູ້ໃດຕີລູກຂ້ອຍ ກໍຊ່ຳຕີຫົວຂ້ອຍນະ. ນີ້ຄືກັນພີ່ນ້ອງ. ຊາວຄຣິສຕຽນຄືໜ່ວຍຕາຂອງພະເຈົ້າພີ່ນ້ອງ. ຖ້າຜູ້ໃດແຕະຕ້ອງນະ ຈັບເຂົ້າຄຸກກໍຄືເອົາປິດຫູປິດຕາຂອງພະເຈົ້ານະພີ່ນ້ອງ. ແຕ່ຢ່າລືມນະ ບໍ່ປິດໄດ້ງ່າຍໆ ພີ່ນ້ອງນະ. ໃຫ້ຄິດເຖິງຊົນຊາດຂອງພວກເຮົາຖືກແຕະຕ້ອງ ຊາວຄຣິສຕຽນຈັບເຂົ້າຄຸກເຂົ້າຂັງ ຫຍັງກໍແລ້ວແຕ່ ເໝືອນດັ່ງຊົນຊາດອື່ນໆໃນໂລກແຕະຕ້ອງຊາວອິດສະຣາແອນຄູ່ມື້ ເໝືອນກັນກັບຕີໜ່ວຍຕາຂອງພະເຈົ້າ. ເອເມນ. ຂອບຄຸນພະເຈົ້າ. ພະເຈົ້າຈະຈັດການກັບທ່ານນະ. ເອເມນ. ຂອບຄຸນພະເຈົ້າ ເໝືອນດັ່ງໃນທຸກວັນທີ່ເຮົາເຫັນ. ສະນັ້ນ ເຊກາຣິຍາບົດທີ 2 ພີ່ນ້ອງ ຂໍ້ທີ 8 ພະຜູ້ເປັນເຈົ້າແຫ່ງຈັກກະວານດັ່ງກ່າວນີ້ ພາຍຫຼັງສະຫງ່າລາສີຂອງພະອົງໄດ້ໃຊ້ເຮົາໄປຫາພວກຕ່າງຊາດສຸດ ທີ່ປຸ້ນພວກເຈົ້າວ່າ ຜູ້ທີ່ໄດ້ແຕະຕ້ອງພວກເຈົ້າ ກໍແຕະຕ້ອງແກ້ວຕາຂອງພະອົງ. ເອເມນ. ຂອບຄຸນ. ດຽວນີ້ຫຼາຍຊົນຊາດນະ ບໍ່ຊາດໃດໃນໂລກນີ້ ມີຄຣິສຕຽນໃນປະເທດໃດ ເຂົາກໍ ໂອ້ຍ ເຖິງວ່າກໍບໍ່ໄດ້ຢູ່ເປັນສຸກແລ້ວ ໂດຍສະເພາະບ້ານເຮົາ ເວົ້າບ້ານເຮົາຊະ ຈູດເລົ້າເຂົ້າເຜົາຫຼັງເຮືອນນະ ຈູດໄຮ່ ຈູດຖຽງໄຮ່ຖຽງນາ ຍາມເຂົ້າໄດ້ເປັນໝາກມາຢູ່ໃນລານກໍໄປຈູດ. ອັນນີ້ແຫຼະພີ່ນ້ອງ. ສະນັ້ນເໝືອນກັນກັບເຂົາເຮັດກັບພະເຈົ້າ ພະເຈົ້າຈະຈັດການກັບເຂົາເຈົ້ານະ. ອັນນີ້ວ່າຄວາມຈິງພີ່ນ້ອງ ພະເຈົ້າຈັດການນະ. ວັນໜຶ່ງນະ ພະເຈົ້າຈະຈັດການ. ພີ່ນ້ອງອະທິຖານ ຢືນຢູ່ກັບພະເຈົ້າ ອະທິຖານເພື່ອຊົນຊາດອິດສະຣາແອນນະ ໃຫ້ເຂົາເຈົ້າໄດ້ຮັບໄຊຊະນະ ດັ່ງເສິກສົງຄາມໃນທຸກວັນນີ້. ເອເມນ. ຂອບຄຸນພະເຈົ້າ. ອົບພະຍົບບົດທີ 19 ພວກເຈົ້າໄດ້ເຫັນສິ່ງທີ່ພະຜູ້ເປັນເຈົ້າໄດ້ກະທຳຕໍ່ຊາວເອຢິບ ແລະ ພະອົງໄດ້ຍົກພວກເຈົ້າຂຶ້ນເໝືອນນົກອິນຊີ ຍົກລູກຂຶ້ນດ້ວຍປີກຂອງມັນ ນຳພວກເຈົ້າມາຫາພະອົງ ເພື່ອນຳພວກເຈົ້າມາຫາພະອົງບັດນີ້. ຖ້າພວກເຈົ້າເຊື່ອຟັງພະອົງ ແລະ ຮັກສາຄຳໝັ້ນສັນຍາພະອົງໄວ້ ພວກເຈົ້າກໍຈະໄດ້ເປັນໄພ່ພົນຂອງພິເສດຂອງພະອົງ. ເອເມນ. ຂອບຄຸນພະເຈົ້ານີ້ພີ່ນ້ອງ. ພະເຈົ້າຍົກຊົນຊາດອິດສະຣາແອນເໝືອນກັນກັບນົກອິນຊີຍົກລູກມັນຂຶ້ນ. ສະນັ້ນຈັ່ງວ່າພວກເຮົາເປັນຄຣິສຕຽນນະ ພະເຈົ້າຈະບອກວ່າພວກເຮົາກາຍເປັນໄພ່ພົນຂອງພະເຈົ້າພິເສດຂອງພະອົງນະພີ່ນ້ອງ. ຊົນຊາດອິດສະຣາແອນມັນທີ່ເປັນຊົນຊາດພິເສດຂອງພະເຈົ້ານະ ໃຜແຕະຕ້ອງບໍ່ໄດ້ນະພີ່ນ້ອງ. ແຕະຕ້ອງເຂົາເຈົ້າເໝືອນກັນກັບຕີໜ່ວຍຕາຂອງພະເຈົ້ານະ. ອັນນີ້ພະຄຳພີເວົ້າແນວນັ້ນພີ່ນ້ອງ. ເວົ້າຕາມພະຄຳພີເດີພີ່ນ້ອງ. ບາງຄົນວ່າ ຂ້ອຍບໍ່ໄດ້ເວົ້າຕາມໃຈຂ້ອຍ ບໍ່ເວົ້າເລື່ອງຂອງຕົວເອງ ບໍ່ໄດ້ແມ່ນນະ. ອັນນີ້ເວົ້າເລື່ອງພະຄຳພີເວົ້ານະ. ສະນັ້ນຈຶ່ງວ່າ ພະເຈົ້າຈະໄດ້ໃຫ້ເປັນໄພ່ພົນພິເສດຂອງພະອົງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຊາວຄຣິສຕຽນນະ ຜູ້ທີ່ເຊື່ອພະເຈົ້າກາຍເປັນໄພ່ພົນພິເສດຂອງພະເຈົ້ານະ. ຕໍ່ເມື່ອວ່າທ່ານມີຄວາມເຊື່ອໝັ້ນຄົງ ແລະ ຈິງໃຈຕໍ່ພະເຈົ້ານະພີ່ນ້ອງ. ຖ້າເຊື່ອແບບພໍໄດ້ເຈັບພໍໄດ້ໄຂ້ນີ້ກໍບໍ່ປານວ່າພີ່ນ້ອງ. ສະນັ້ນເຊື່ອຕ້ອງຈິງໃຈ ເຊື່ອແລະຟັງຄວາມຂອງພະເຈົ້ານະ. ມື້ນີ້ແຫຼະຜູ້ຂ້າບອກວ່າ ພະເຈົ້າໃຫ້ທຸກຄົນໄດ້ລຸກຂຶ້ນ ເພື່ອຊົນຊາດອິດສະຣາເອນ ທີ່ກຳລັງປະສົບກັບໄພຄຸກຄາມຢູ່ໃນທຸກວັນນີ້. ອາເມນ. ຂອບຄຸນພະເຈົ້າ. ຄຣິສຕຽນທັງຫຼາຍນະ ລຸກຂຶ້ນນະ ອະທິຖານເຜື່ອນະ ບອກແບບຕໍ່ສູ້ເພື່ອຄວາມຍຸຕິທຳຂອງອົງພະເຢຊູຄຣິດຂອງພະເຈົ້າ ຈະເຂົ້າໄປສູ່ໃນໂລກນີ້ນະ. ອາເມນ. ຂອບຄຸນພະເຈົ້າ. ເອສາຍາບົດທີ 2 ໃນມື້ນັ້ນພະເຈົ້າກ່າວວ່າ ຂ້າແດ່ພະຜູ້ເປັນເຈົ້າ ຂ້າພະອົງສັນລະເສີນອົງພະ ເພາະວ່າແມ່ນພະອົງພະພິໂລດຕໍ່ຂ້າພະອົງ, ຄວາມໂກດຮ້າຍຂອງພະອົງກໍໄດ້ຫັນໜີໄປກັບໄປ ແລະ ພະອົງເລົ້າໂລມຂ້າພະອົງ. ອາເມນ. ເບິ່ງແມ້ ພະຜູ້ເປັນເຈົ້າເປັນຄວາມພົ້ນຂອງຂ້ານ້ອຍ ຂອງຂ້າພະເຈົ້າວາງໃຈ ແລະ ບໍ່ຢ້ານ, ເພາະວ່າພະຜູ້ເປັນເຈົ້າຄືພະຜູ້ເປັນເຈົ້າກຳລັງ ແລະ ບົດເພງຂອງຂ້ານ້ອຍ ຂອງຂ້າພະເຈົ້າ ແລະ ພະອົງເປັນຄວາມພົ້ນຂອງຂ້າພະເຈົ້າແລ້ວ. ອາເມນ. ຂອບຄຸນ. ອັນນີ້ເນີຍ ພະເຈົ້າເປັນຄວາມພົ້ນຂອງມະນຸດ. ບໍ່ຕ້ອງຢ້ານ ເພາະມະນຸດຕາຍມາຈາກໂລກ ໄປໃນແຜ່ນດິນສະຫວັນ. ພະເຈົ້າເປັນຄວາມພົ້ນ ບໍ່ມີແນວອື່ນພີ່ນ້ອງ. ສະນັ້ນຈຶ່ງວ່າ ເອສາຍາບອກວ່າ ພະເຈົ້າເປັນຄວາມພົ້ນຂອງເຮົາ. ເຮົາບໍ່ຢ້ານ. ເໝືອນດັ່ງຊົນຊາດອິດສະຣາເອນ ເຂົາບໍ່ຢ້ານ ໃຜບໍ່ຢ້ານ. ຫຼາຍປະເທດໂຈມຕີກໍບໍ່ຢ້ານ ເພາະພະເຈົ້າເປັນໄຊຊະນະຂອງເຂົາເຈົ້າ. ສະນັ້ນຈຶ່ງວ່າມື້ນີ້ນະ ທ່ານຍັງຢ້ານບໍ່? ໄປປະກາດເລື່ອງຂອງພະເຢຊູຢ້ານບໍ່? ປະກາດເລື່ອງຂອງພະເຈົ້າຢ້ານບໍ່? ພະເຈົ້າເປັນໄຊຊະນະ ເປັນຜູ້ປະກາດເລື່ອງຂອງພະເຈົ້າ ນຳທ່ານໄປປະກາດ. ທ່ານຈະໄດ້ພົ້ນໄຊຊະນະ. ພີ່ນ້ອງ ມັນນຳໄປເຂົ້າຄຸກກໍປ່ອຍອອກນະ. ພີ່ນ້ອງຢ່າໄປຕ້ອງຢ້ານຢູ່ເມືອງລາວນະ ເພາະວ່າພະເຈົ້າເປັນໄຊຊະນະຂອງເຮົານະ. ພະເຈົ້າເປັນຜູ້ຈະນຳຄວາມພົ້ນໄປ ຄວາມຍຸຕິທຳໄປເຖິງຊົນຊາດຂອງພວກເຮົາ ຕໍ່ເມື່ອຖ້າເຮົາຍັງເຊື່ອໝັ້ນໃນແຜນການຂອງພະເຈົ້າກັບຊົນຊາດອິດສະຣາເອນ. ພະເຈົ້າກໍຈະເຮັດຢ່າງນັ້ນເໝືອນກັນພີ່ນ້ອງ. ອາເມນ. ຂອບຄຸນພະເຈົ້າພີ່ນ້ອງ. ເຈົ້າຈະຕັກນ້ຳດ້ວຍຄວາມຍິນດີຈາກບໍ່ນ້ຳແຫ່ງຄວາມພົ້ນ. ອາເມນ. ຂອບຄຸນພະເຈົ້າ. ເຮົາຈະໄດ້ເຮັດໄດ້ ເຮົາເຊື່ອພະເຈົ້າ ເຮົາຈະໄດ້ຕັກເອົາສິ່ງຄວາມພົ້ນຈາກພະເຈົ້ານະ ມາໃຫ້ຊົນຊາດຂອງພວກເຮົາພີ່ນ້ອງ. ເຮົາເຮັດກັບຊົນຊາດອິດສະຣາເອນ ເຮົາບໍ່ເສຍພີ່ນ້ອງ. ບໍ່ເສຍ. ອະທິຖານເພື່ອເຂົາ ຫຼືບາງຄົນອາດຈະຊ່ອຍເງິນເຂົາເຈົ້ານະ. ຜູ້ປະກາດພະທຳຂອງຊົນຊາດອິດສະຣາເອນຄູ່ມື້ມີການປະກາດຊ່ອຍເງິນ ຊ່ອຍຊັບສິນ ຊ່ອຍຊາວອົບພະຍົບ ທີ່ສິ່ງທີ່ເກີດຂຶ້ນໃນບ້ານເຂົາທຸກວັນນີ້ ສົ່ງເງິນໄປນະ. ອາເມນ. ຂອບຄຸນ. ຊົນຊາດຢິວເມື່ອມາຈາກເອີຣົບ ຫຼາຍຄົນສົ່ງເງິນໄປໃຫ້ກາບພີ່ນ້ອງເຂົາເຈົ້າ ກັບມາແຜ່ນດິນການອານຂອງເຂົາເຈົ້າ. ອາເມນ. ຂອບຄຸນພະເຈົ້າພີ່ນ້ອງ. ມີນ້ຳໃຈເຮັດແນວນັ້ນຫຼືບໍ່? ອັນນີ້ການຊ່ອຍເຫຼືອຊຸກຍູ້ຊົນຊາດອິດສະຣາເອນ. ອາເມນ. ຂໍ້ທີ 4 ໃນມື້ນັ້ນພວກເຈົ້າຈະກ່າວວ່າ ຈົ່ງສັນລະເສີນພະຜູ້ເປັນເຈົ້າ, ຈົ່ງອ້ອນວອນອອກກັບພະນາມພະອົງ, ຈົ່ງປະກາດບັນດາພະລາຊະກິດຂອງພະອົງໃນທ່າມກາງຊົນຊາດທັງຫຼາຍ, ຈົ່ງປ່າວຮ້ອງວ່າພະນາມຂອງພະອົງເປັນທີ່ຍົກຍໍເທີດທູນສູງສຸດ. ຈົ່ງຮ້ອງເພງສັນລະເສີນພະຜູ້ເປັນເຈົ້າ, ເພາະວ່າພະອົງຊົງກະທຳການອັນອັດສະຈັນທັງຫຼາຍ. ໃຫ້ເລື່ອງນີ້ຮູ້ກັນທົ່ວໄປໃນແຜ່ນດິນໂລກ. ຊາວຊີໂອນເອີຍ, ຈົ່ງຮ້ອງຍິນດີ ແລະ ຮ້ອງສຽງດັງດ້ວຍຄວາມຊົມຊື່ນຍິນດີ, ເພາະວ່າອົງບໍລິສຸດແຫ່ງອິດສະຣາເອນນັ້ນກໍຍິ່ງໃຫຍ່ທີ່ສຸດໃນໝູ່ພວກເຈົ້າ. ອາເມນ. ຂອບຄຸນພະເຈົ້າພີ່ນ້ອງ. ເອສາຍາບົດທີ 12 ຂໍ້ 1 ເຖິງຂໍ້ 6 ພີ່ນ້ອງ. ພະເຈົ້າເດ້ພີ່ນ້ອງ ສະນັ້ນຈົ່ງຮ້ອງເພງສັນລະເສີນພະເຈົ້າ ເພາະວ່າ ແມ່ນ ອິດສະຣາແອນນັ້ນກໍຍິ່ງໃຫຍ່ທີ່ສຸດໃນໝູ່ພວກເຈົ້າ. ແມ່ນ ຂອບຄຸນ ນີ້ພະເຈົ້າຈັດໃຫ້ຊົນຊາດອິດສະຣາແອນເປັນຊົນຊາດທີ່ຍິ່ງໃຫຍ່ໃນຊົນຊາດຂອງໂລກນີ້. ຄົນ ໂອ້ ຈີນມີຄົນຫຼາຍກວ່າ ຫຼາຍໄປຊື່ໆນີ້ ຄືເມັດຊາຍແຫຼະ ຫຍັງບໍ່ໄດ້ດອກ ບໍ່ສ່ຳແກນເຫຼັກຊ້ຳນະ ແປດຊາຍແປດໂລດ ຄືກັນ ບໍ່ສ່ຳເສົາເຫຼັກທໍ່ແຂນນີ້ສາມັນດອກ. ເອເມນ ຂອບຄຸນພະເຈົ້າ. ນີ້ໄດ້ແຕ່ວ່າພະເຈົ້າໃຫ້ຊົນຊາດອິດສະຣາແອນນັ້ນກໍຍິ່ງໃຫຍ່ທີ່ສຸດໃນໝູ່ພວກເຈົ້າ. ຟັງຄັກໆ ພີ່ນ້ອງ ໃຫ້ຊົມຊື່ນຍິນດີນີ້ ໄດ້ເຊື່ອພະເຈົ້າ ໄດ້ຮູ້ຈັກພະເຈົ້າຂອງຊົນຊາດອິດສະຣາແອນວັນນີ້ນະພີ່ນ້ອງ. ຖ້າພີ່ນ້ອງຍັງຈຳໄດ້ວ່າ ພະເຈົ້າຈະອວຍພອນຜູ້ທີ່ອວຍພອນເຈົ້າ ແຕ່ພະເຈົ້າຈະສາບແຊ່ງຜູ້ທີ່ສາບແຊ່ງເຈົ້າ. ທຸກຊົນຊາດໃນໂລກຈະຫາອວຍພອນພວກເຂົາເໝືອນດັ່ງທີ່ເຮົາໄດ້ອວຍພອນໃຫ້ພວກເຈົ້າ. ເອເມນ ຂອບຄຸນພະເຈົ້າ. ມື້ນີ້ນະ ຖ້າພີ່ນ້ອງຢາກໃຫ້ພະເຈົ້າອວຍພອນພີ່ນ້ອງນະ ໃຫ້ອວຍພອນຊົນຊາດອິດສະຣາແອນນະ. ແຄ່ນັ້ນຈຶ່ງວ່າ ໃຫ້ພະເຈົ້າຈະອວຍພອນທຸກຄົນ ທຸກຊົນຊາດໃນໂລກ ກໍດ້ວຍຄວາມປາກຂອງເຮົາຈະອວຍພອນຂະເຈົ້າ. ເອເມນ ຂອບຄຸນພະເຈົ້າ ໂມທະນາສາທຸ. ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ ພະເຈົ້າຜູ້ຍິ່ງໃຫຍ່ ພະເຈົ້າຜູ້ຊົງລິດເດດອຳນາດ ພະເຈົ້າຜູ້ຊົງພະຊົນຢູ່ ພະເຈົ້າຜູ້ຊົງສ້າງມະນຸດໂລກ ທຸກຊົນຊາດເປັນໄພ່ພົນຂອງພະເຈົ້າ. ໂອ້ ຊົນຊາດລາວຂອງໝູ່ຂ້ານ້ອຍກໍເປັນໄພ່ພົນຂອງພະເຈົ້າ. ພະເຈົ້າໄດ້ຊົງສ້າງຊົນຊາດລາວຂອງເຮົາ. ຂໍພະອົງຈົ່ງສະຖິດຢູ່ນຳຊົນຊາດຂອງໝູ່ຂ້ານ້ອຍ ໃຫ້ພວກຂ້ານ້ອຍໄດ້ຮັບພະພອນ. ຂໍໃຫ້ຄຣິສຕຽນທັງຫຼາຍຈົ່ງໄດ້ນຳພະພອນ ນຳຄວາມພົ້ນໄປເຖິງຊົນຊາດຂອງໝູ່ຂ້ານ້ອຍ ຢູ່ໃນທຸກຮ່ອມຫ້ວຍພູເຂົາ ທຸກຫ້ອງທຸກແຈ ຢູ່ໃນບ້ານໃນຊ່ອງ ໃນປ່າເຂົາດົງ ໄປກໍຂໍໃຫ້ໄປຮອດໄປເຖິງ. ຂອບຄຸນສຳລັບ ຂໍໃຫ້ຄຣິສຕະຈັກລາວທຸກບ່ອນໄດ້ຮັບຄວາມພົ້ນ ໄດ້ຮັບຄວາມຈະເລີນ. ພະເຈົ້າຈົ່ງໄດ້ອວຍພອນໃຫ້ທຸກໆຄົນໃນພະນາມພະເຢຊູຄຣິສເຈົ້າ. ເອເມນ ເອເມນ ພີ່ນ້ອງ. ເອເມນ ຂອບຄຸນພະເຈົ້າ.